ສະບາຍດີ ສະບາຍດີ. ມື້ນີ້ຊິມາສາທິດວິທີຕັ້ງວົງກົບປ່ອງຢ້ຽມເດີພີ່ນ້ອງເດີ. ມືຫັດໃໝ່ ເຮັດດ້ວຍຕົນເອງເນາະ ບໍ່ຍາກ ບໍ່ຍາກ ຕັ້ງປ່ອງຢ້ຽມ ງ່າຍໆ. ຂໍແຕ່ມີ ທຳອິດກໍມີວົງກົບແຫຼະເນາະ ມີວົງກົບ ມີວົງກົບແລ້ວກໍກະກຽມໃຫ້ພຽບພ້ອມ ຄືເທຄານເອັນ ເທຄານເອັນຮອງຮັບວົງກົບເຮົາຊິຕັ້ງນີ້ເນາະ. ເທຄານເອັນ ຈົງເຫຼັກໄວ້ເທຄານເອັນທັບທາງເທິງອີກ. ໂຕນີ້ຕັ້ງເສັດແລ້ວມື້ວານນີ້ ຕັ້ງເອງງ່າຍໆ ບໍ່ຕ້ອງມີຜູ້ຊ່ວຍກໍໄດ້ພີ່ນ້ອງ. ບໍ່ຕ້ອງມີຜູ້ຊ່ວຍ ຕັ້ງເອງງ່າຍໆ. ຂຶ້ນໄປຕັ້ງໃສ່ຕອກຕະປູ ໃຫ້ມັນຈັບກັບປູນເນາະ ຕອກຕະປູຕັກຈັບກັບປູນ ແລ້ວກະຈັບນຳທ່ຽງ ຈັບນຳທ່ຽງນີ້ ຈຸດໃຈກາງນີ້ ຈຸດໃຈກາງນຳທ່ຽງນີ້ ຈຸດໃຈກາງແທກທາງນີ້ມາ ຂ້າພະເຈົ້າແທກນີ້ 80 ເຊັນ ມາຮອດນີ້ 80 ເຊັນ ທາງເທິງເນາະ. ທາງລຸ່ມກໍຕ້ອງຕາສົ້ນນີ້ມາຫາຈຸດໃຈກາງນີ້ 80 ເຊັນເຊັ່ນກັນນີ້. ແລ້ວກໍເຮົາເອົາສາຍດິ່ງໃສ່ກັນ ມັນທ່ຽງທາງໃຕ້ທາງເໜືອ ທາງເທິງທາງລຸ່ມໄດ້. ນີ້ ໂຕນີ້ກໍພວກ ໂຕນີ້ຂ້າພະເຈົ້າກຳລັງຕັ້ງນີ້ ຕັ້ງໃໝ່ນີ້ ນີ້ ນຳທ່ຽງເນາະ. ເຮົາແທກສົ້ນນັ້ນມາໃສ່ຈຸດໃຈກາງນີ້ 80 ເຊັນ ທາງເທິງ ທາງລຸ່ມກໍຕ້ອງຈຸດໃຈກາງທາງສົ້ນນັ້ນມາໃສ່ 80 ເຊັນນີ້ ດິ່ງເລີຍນີ້ ສືດອອກມາເລີຍ ຈັບ ນີ້ ໄດ້ເລື່ອງ. ເຮົາຈັບເສົາຄ້ຳ ເສົາຄ້ຳນີ້ ເສົາດຽວກໍພຽງພໍແລ້ວນີ້ ຍຶດໃຫ້ມັນແໜ້ນ ໄດ້ເລື່ອງ. ມີແຕ່ກໍ່ທັບ ບາດນີ້ກໍ່ທັບເລີຍ ນີ້ຕອກຕະປູ ຕອກຕະປູ ນີ້ ຕອກຕະປູຍຶດກັບຊີເມັນ ງ່າຍໆ. ໂຕນີ້ໃຫ້ມັນຢູ່ຈຸດໃຈກາງນີ້ ຈຸດໃຈກາງ ແລ້ວແຕ່ຄວາມຕ້ອງການຈຸດໃຈກາງ. ນີ້ ສຳເລັດພີ່ນ້ອງ ງ່າຍໆ. ຕິດວົງກົບປ່ອງຢ້ຽມ ງ່າຍສະບາຍ ໄມ້ແດງພີ່ນ້ອງ ອັນນີ້ງາມໆ. ໃຜສົນໃຈເຮັດດ້ວຍຕົນເອງໄດ້ ບໍ່ຈຳເປັນຈ້າງຊ່າງໃຫ້ເສຍເງິນເດີ. ເອົາ ຈົບເທົ່ານີ້ເນາະ. ກົດໄລກົດແຊເດີ.